ອີ້ນອີ່ຫຍັງ? ແໜມ ແໜມ ຊິເຮັດຜັດແໜມກິນ ຈະມີປາ ປັກປາໃສ່ເຂົ້າຂົ້ວ ແລ້ວກໍລວກເຝີ ອັນນີ້ກໍເປັນແຈ່ວ ຄ້າຍກັບແຈ່ວຫວານ. ໃຊ້ຖ່ານດັງ ບໍ່ໄດ້ໃຊ້ເຕົາໃຊ້ແກັສຫຍັງດອກ ຖ່ານໄຟ ແບບສູດໂບລານ ໂບລານ. ຜັກກໍມີແຕ່ຜັກງາມໆເນາະ ໝາກງອກງາມໆເນາະ. ບາດນີ້ ຫົວລວກແລ້ວ ເນາະ ໃສ່ກ່ອນ. ສູດຕົ້ນຕຳລັບເລີຍ. ແໜມ ເປັນແໜມ ໃສ່ 22 ມີຈັກແຜ່ນ ໄປຕະຫຼາດມາກໍຊື້ເອົາ. ເບິ່ງອັນຈັກແຜ່ນ ມັນຄືບໍ່ມີບອກນະ 50 ບໍ? ຄືບໍ່ບອກເປັນໂຕເລກວ່າ ຄືບໍ່ມີບອກຈັກແຜ່ນ ຈັກແຜ່ນ. ເຮົາບໍ່ໄດ້ຕັດແລ້ວນະ ບໍ່ຕັດກັນບໍ່? ເຮັດຈັ່ງໃດ? ຍາວຫຼາຍບໍ່? ຕັດກັນບໍ່? ຕັດແລ້ວນະ. ແບ່ງໃສ່ໜ້ອຍໜຶ່ງເດີ ເອົາອັນນັ້ນໄວ້ ເອົາໄປຜັດແດ່ ເບິ່ງຄືຊິຫຼາຍໂພດແລ້ວ. ເອົາຈ້າ ເອົາຂົ້ວນີ້ນະ ຈ້າ ຕຳໃສ່ຈ້າ ຫອມ. ຂົ້ວນີ້ເຮັດແລ້ວບໍ່? ຂົ້ວແລ້ວແລ້ວ ມັນບໍ່ ຄົກຕົວນີ້ຍັງຢູ່ນະ ຄົກຕົວນີ້ລະ ຕຳຢູ່ນະ ດັງເປິງເປິງເປິງ ຜັດໄວ້ແລ້ວ ຢູ່ໃນໝໍ້ ດຽວດຳອອກ ຜັດເອົາ ເອົາ ໝໍ້ ໝໍ້ມີແປ້ງລົງລະ ແຕກແລ້ວ ໝໍ້ລໍ. ຜັດແໜມ. ຍັງບໍ່ແລ້ວກັນເດີ ຕາເອີຍ ຄົງບໍ່ຂົ້ວອີກ. ບໍ່ແລ້ວດອກຕາ. ເອົາອອກໄວ້ນີ້ ຕົວນີ້ ໄປແລ້ວມັນຊິບໍ່ນົວ ມັນຊິມີບໍ່ນົວ. ນົວແລ້ວ ຈັດ ຈັດຕິ ຈັດ ກ້ອນບັກໜາວເນາະ. ໃສ່ບໍ່ແມ່ ຫຼືວ່າປະແບບນີ້? ປົກກະຕິມັນເປັນຊີ້ເນາະ ເອົາພັນເລີຍກໍໄດ້ເນາະ ເຮົາກ້ອຍມັນຊິໄດ້. ມັນສຸກເນາະ. ຄົນຫຼາຍບໍ່ໄດ້ເນາະ ຜັກເພີ່ມ ເອົາ ຕັກແຈ່ວໃສ່ຖ້ວຍຈ້າ. ຕັກແຈ່ວໃສ່ຖ້ວຍບາດນີ້ ເປີດໜ້າມາບາດນີ້. ຖ້ວຍບໍ່ ຖ້ວຍນັ້ນ. ເອີ ຖ້ວຍມາ. ຕົ້ມມາເດ້ເນາະ. ມັນມີຕົ້ມໄປຊະບໍ່? ໃຊ່. ຕົ້ມປາອີກ ຕົ້ມປາ ປານັ້ນຕິ ປາອີກາ. ເອົາ ຕັກ ຕັກ ຕັກ. ຄ້າຍໆຄືກັບປານິນ ປານີ້ ຢູ່ພຸ້ນເຂົາບໍ່ໄດ້ຮູ້ເດ້ປາອີກາ. ຕັກນ້ຳໃສ່ກະ ຊູຊີມແລ້ວບໍ່? ເມນູຫຼາກຫຼາຍຂະໜາດ. ອັນນີ້ກໍໄປກັນເນາະ. ສະອອນໄປຊາມບັກໃຫຍ່ ໄປກິນເບິດບໍ່ນີ້? ນັດສະນີ. ແໜມ ພັນແໜມເດີນ້ອຍ. ພັນປາ ພັນແໜມ. ກິນຈະໄດ້ລະບາດ. ຈະລອງໃສ່ໃຫ້ກິນໄດ້. ອັນນີ້ໃບບັກຖົ່ວ ໃບບັກຖົ່ວ ໃບບັກຖົ່ວກໍກິນເປັນ ໃບບັກຖົ່ວ. ຫອມປ້ອມ ຫອມປ້ອມນີ້ກໍປູກເອງ ບໍ່ໄດ້ຊື້. ຜັກຫຍັງ ຜັກສະຫຼັດ ສະຫຼັດບໍ່? ສະຫຼັດ ສະຫຼັດຫຼືກາດຂາວ? ປາຕີ້ ປາຕີ້ ຢູ່ນຳກັນເດີ ເປັນຕາແຊບຂະໜາດ. ໄດ້ຫອມ. ໃສ່ອັນນີ້ເຂົ້າໄປ ຜັກ ໃສ່ແບບນີ້ ເຮັດຈັ່ງຊີ້ ເອົາບ່ວງໄວ້ເບົາເດີ ປາກ ແຈ່ວກໍເຕັມຖ້ວຍ ແຈ່ວກໍເຕັມຖ້ວຍ ມຶງບໍ່ເງິນມັນເຮັດລົງເຟສນີ້ໜ້ອຍ ກໍມຶງມານັ່ງຢູ່ນີ້ ມຶງເຂົ້າເຟສຈຳເຂົາເບິດບາດນີ້. ນີ້ເດ້ ສາມຢ່າງສີ່ຢ່າງ ເຫັນບໍ່? ບໍ່ຈະໄດ້ ຕົ້ມປາ ເອີຍ ເງິນຢ່າລົງເຟສລົງລາຍຕິວ່າ ກູໂລດຢາກອາຍກິນ ຖົ່ວນີ້ເສະ ໃບໝາກຖົ່ວ ໝາກດາວເດ້ ກູໂລດຢາກອາຍເປັນແນວນີ້ ເຈົ້າ ເຈົ້າ.